ສະບາຍດີທ່ານຜູ້ຊົມ, ອັນນີ້ຄືບັນຍາກາດຂອງຕົວເມືອງໄກສອນພົມວິຫານເດີ ນີ້ເດີນີ້. ອັນນີ້ຄືຢູ່ໃຈກາງເລີຍໄດ໋ນີ້ ຢູ່ແຖວ 11 ແຍກທ່ານຜູ້ຊົມ, ຫົນທາງໄປທາງບ້ານນາເລົ່າ ແຂວງສະຫວັນນະເຂດນີ້ ຫົນທາງນີ້. ເຮົາກໍເລີຍຖ່າຍບັນຍາກາດໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ບັນຍາກາດບ່າຍ 1 ບ່າຍ 2 ທ່ານຜູ້ຊົມ, ແຕ່ບັນຍາກາດນີ້ກໍແດດບົດມື້ນີ້ນະ, ກໍເລີຍຖ່າຍໃຫ້ທ່ານຜູ້ຊົມຮັບຊົມນຳກັນ. ເພາະວ່າບັນຍາກາດແຄມຂ້າງທາງແບບນີ້ ໂອ້ຍ ຫາຊົມໄດ້ຍາກເລີຍທ່ານຜູ້ຊົມ. ເຮົາກໍເລີຍຖ່າຍໃຫ້ທ່ານຜູ້ຊົມຮັບຊົມນຳກັນເດີ ນີ້ເດີ. ອັນນີ້ເພາະວ່າຍາມຝົນແລ້ວຫັ້ນນະ ນີ້ເຮືອນຊານບ້ານແປ້ນກໍມັນຊິສະອາດສະອ້າງເດ້. ຝົນນີ້ມັນກໍສຳຄັນເດ້ ຊະລ້າງສິ່ງສົກກະປົກ ໃຫ້ມີແຕ່ສິ່ງທີ່ສວຍສົດງົດງາມ ໃຫ້ເຮົາໄດ້ເບິ່ງໄດ້ຮັບໄດ້ຊົມ. ນີ້ບັນຍາກາດໃນຍາມແລງໆ ບ່າຍ 1 ບ່າຍ 2 ບ່າຍ 3 ເຂົາກໍເລີ່ມແລ້ວເດ້. ຄັນມັນມືດໆແດ່ຫັ້ນນະ ກໍເລີ່ມໄຕ້ຟອກໄຕ້ໄຟແຫຼະ ຮ້ານອາຫານປະດັບປະດາແລ້ວເດ້. ນີ້ບັນຍາກາດໃນຍາມແລງໆ ທ່ານຜູ້ຊົມ, ຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນ. ນີ້ຮ້ານຄ້າຮ້ານຂາຍແຄມຂ້າງທາງ. ອັນນີ້ກໍຢູ່ຫຼັກ 3 ຢູ່ຫຼັກ 3 ບ່ອນນັ້ນນະທ່ານຜູ້ຊົມ, ຢູ່ແຖວໄອເຕັກ. ອັນນີ້ຫົນທາງມຸ່ງສູນໄອເຕັກ. ບັນຍາກາດກໍ ໂອ້ຍ ຮົ່ມລື່ນມື້ນີ້ນະ. ນີ້ເບິ່ງທ້ອງຟ້າທ່ານຜູ້ຊົມ, ມັນຈະຄຶ້ມໆແດ່ໜ້ອຍໜຶ່ງ ເພາະວ່າຮອດຍາມຝົນແລ້ວມັນຊິປະມານນີ້. ອັນນີ້ຕໍ່ໜ້າເຮົານີ້ກໍສະຫວັນໄອເຕັກນີ້ທ່ານຜູ້ຊົມ. ນີ້ຕຶກອາຄານສະຫວັນໄອເຕັກເດີ ນີ້ເດີ. ນີ້ບັນຍາກາດນີ້ ຕໍ່ໜ້າເຮົານີ້ແມ່ນສະຫວັນໄອເຕັກນີ້ ເຫັນບໍ່ທ່ານຜູ້ຊົມ? ຖ້າວ່າຜູ້ໃດລົງມາສະຫວັນກໍຈະໄດ້ເບິ່ງໄດ້ຊົມນີ້ແຫຼະ ບັນຍາກາດ. ນີ້ຖະໜົນຫົນທາງ ເບິ່ງກໍຄືໃກ້ໄດ໋ຄູ່ມື້ນີ້ແຫຼະ, ແຕ່ເມື່ອກ່ອນນີ້ ໂອ້ຍ ດົນໆຂີ່ລົດກະ ແຕ່ມື້ນີ້ມັນສະດວກສະບາຍແລ້ວ. ເບິ່ງຖະໜົນຫົນທາງກໍຄືວ່າໃກ້ຂຶ້ນກວ່າເກົ່າ. ນີ້ໃຫ້ທ່ານຜູ້ຊົມເບິ່ງນຳກັນທ່ານຜູ້ຊົມ, ບັນຍາກາດອ້ອມໆນີ້ ຮັບຊົມນຳກັນທ່ານຜູ້ຊົມ. ເປັນບຸນ ເປັນບຸນໄດ໋ນີ້ແຫຼະ ໄດ້ເບິ່ງໄດ້ຊົມນີ້ເປັນບຸນ. ນີ້ບັນຍາກາດກະປະມານນີ້. ອັນນີ້ກໍຮ້ານຂາຍເບຍໄມ້ທ່ານຜູ້ຊົມ ແຄມຂ້າງທາງນີ້ ຮ້ານຂາຍເບຍໄມ້ເດີ ນີ້ເດີ. ນີ້ເຂົາຊື້ເບຍໄມ້ໄປປູກຍາມຝົນ ແລ້ວກະຜູ້ໃດມີເນື້ອທີ່ເຮືອນຊານກະຈະຊື້ເບຍໄມ້ກິນໝາກເນາະໄປປູກ. ອັນນີ້ກໍເຊັ່ນດຽວກັນນີ້ ເບຍໄມ້ກິນໝາກເຂົາຂາຍ ເອົາໄປປູກ ປີດຽວກໍໄດ້ກິນໄດ້. ມະມ່ວງກໍປີດຽວກໍເປັນໝາກ. ອັນນີ້ກໍທະນາຄານກາງ ເພິ່ນວ່ານີ້ທະນາຄານກາງ. ຜູ້ໃດມີເງິນຂາດເງິນຫຍັງຫຼາຍກໍມາປ່ຽນຢູ່ນີ້ກໍໄດ້. ຢູ່ເລກ 4 ເລີຍນີ້ນະ ຢູ່ຫຼັກ 4 ທ່ານຜູ້ຊົມ. ອັນນີ້ກໍຄືກັນນີ້ ບ່ອນປູກເບຍ ບ່ອນຂາຍເບຍໄມ້ ສາມາດຊື້ເບຍໄມ້ໄປປູກໄດ້. ອັນນີ້ກໍບ່ອນ ອັນນີ້ຢູ່ຣຽວມີທ່ານຜູ້ຊົມ. ອັນນັ້ນກໍສະໜາມບານນີ້ທ່ານຜູ້ຊົມນີ້ ຕໍ່ໜ້ານີ້ຄືສະໜາມບານເລກ 4 ເດີນີ້. ບັນຍາກາດສະໜາມບານເລກ 4 ລົດຫຼາຍເດ້ມື້ນີ້ນະ ເຂົາມາເຕະບານ ເຮັດກິດຈະກຳທີ່ນີ້ທ່ານຜູ້ຊົມນີ້ ລົດຫຼາຍອີ່ຫຼີນີ້. ໂອ້ ເຮັດກິດຈະກຳເຕະບານ. ອັນນີ້ກະສຸວັນນີ ຂາຍເຄື່ອງໄຟຟ້າຫຍັງຄົບຊຸດຄົບວົງຈອນທ່ານຜູ້ຊົມ ສາມາດມາຊື້ໄດ້. ອັນນີ້ກະໂຮງຈັກໂຮງງານເນາະ ອັນນີ້ກະເສັ້ນຄ້ອຍຫຼັກ 6 ນີ້ ບ່ອນໂອດອບທ່ານຜູ້ຊົມ ເປັນຂອງທີ່ລະລຶກໄດ້ ສາມາດຊື້ເປັນຂອງທີ່ລະລຶກ. ອັນນີ້ກະວົງວຽນໄດໂນເສົາແລ້ວເດ້ທ່ານຜູ້ຊົມນີ້ນະ ນີ້ໆ ວົງວຽນໄດໂນເສົາສະຫວັນນະເຂດທ່ານຜູ້ຊົມ. ເພາະວ່າຖິ່ນ ຫຼືວ່າດິນແດນໄດໂນເສົາສະຫວັນນະເຂດນີ້ ເພາະວ່າມີກະດູກໄດໂນເສົາເດ້ທ່ານຜູ້ຊົມ ຢູ່ຫໍພິພິທະພັນຢູ່ໃນເມືອງພຸ້ນລະ. ນີ້ວົງວຽນໄດໂນເສົາແຂວງສະຫວັນນະເຂດ. ນີ້ຖ່າຍບັນຍາກາດອ້ອມໆໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ມຸ່ງໜ້າພຸ້ນແຫຼະທ່ານຜູ້ຊົມ. ອັນນີ້ກໍຢູ່ຫຼັກ 6 ເລີຍ ຫຼັກ 6 ຫຼັກ 7 ໄດ້ບັດນີ້ທ່ານຜູ້ຊົມ. ກໍຊິມີຮ້ານຄ້າຮ້ານຂາຍຫຼາຍແຫຼະແຖວນີ້ ເພາະເປັນບ່ອນມະຫາວິທະຍາໄລ ກໍມາຮຽນຢູ່ແຖວນີ້ ແລ້ວກໍເປັນໂຮງຈັກໂຮງງານກໍຫຼາຍແຖວນີ້ກະ ຢູ່ນີ້ໄດ໋ ຢູ່ຣີສອດສະຫວັນນະເຂດ ຫຼືວ່າສະຫວັນຄາຊີໂນເນາະ. ອັນນີ້ກໍຮ້ານແຄມຂ້າງທາງທ່ານຜູ້ຊົມ ຫຼາຍນະຮ້ານ ເຕັມຄູ່ມື້ຮ້ານນີ້. ອັນນີ້ກໍຫົນທາງເຂົ້າໄປຄາຊີໂນທ່ານຜູ້ຊົມ ເດ້ໆ ມີປະຕູໂຂງນີ້ ຄາຊີໂນສະຫວັນນະເຂດ. ອັນນີ້ກໍຫຼັກ 7 ແລ້ວທ່ານຜູ້ຊົມ ນີ້ຫຼັກ 7 ແລ້ວ ມີມາລິມາ ທີມາດເນາະ ນີ້ຮ້ານທີມາດ. ອັນນີ້ກໍບັນຍາກາດແຄມຂ້າງທາງຂອງຫຼັກ 7 ແຕ່ເມື່ອກ່ອນແຮ່ງຫຼາຍ ນັກຮຽນຫຼາຍ ຢູ່ມະຫາວິທະຍາໄລເປັນໝື່ນຄົນ ແຮ່ງຫຼາຍແຕ່ກ່ອນ ແຕ່ດຽວນີ້ມັນກໍນ້ອຍລົງແລ້ວ. ກະຄົນກະເບົາບາງທ່ານຜູ້ຊົມ ເພາະວ່າເວົ້າເລື່ອງເສດຖະກິດແດ່ ເພາະວ່າປ່ຽນໄປເນາະ ລະບົບປ່ຽນໄປຫຼາຍຢ່າງ ກະເລີຍເຮັດໃຫ້ຄົນຈະເຂົ້າມາສຶກສາຮ່ຳຮຽນກະຈະໜ້ອຍລົງ. ອັນນີ້ແຕ່ກ່ອນ ໂອ້ຍ ຄົນນີ້ຫຼາຍເລີຍ ບ່າຍ 1 ບ່າຍ 2 ນີ້ວຸ່ນວັ່ນວັ່ນ ເພາະວ່າມີນັກສຶກສາຫຼາຍ. ແຕ່ປັດຈຸບັນນີ້ກະດັ່ງສະພາບແວດລ້ອມນີ້ແຫຼະ ເວົ້າເລື່ອງເສດຖະກິດຄູ່ມື້ນີ້ ຖ້າວ່າບໍ່ມີເສດຖະກິດແດ່ກະຢາກຈະໄປຮຽນຕໍ່ ມັນຫຍັງກະຍາກທ່ານຜູ້ຊົມ ກະເລີຍບາງຄົນກະບໍ່ຮຽນຕໍ່ກະມີຫຼາຍ. ນີ້ບັນຍາກາດທ່ານຜູ້ຊົມ ອັນນີ້ກະໂຊຣູມຂາຍລົດຮຸນໄດທ່ານຜູ້ຊົມ ແບຣນຈາກໂຄເຣຍເນາະ ຫຼືວ່າເກົາຫຼີໃຕ້. ອັນນີ້ບັນຍາກາດນີ້ ໂອ້ຍ ໂຮງແຮມ ອັນນີ້ກະໂຮງແຮມຈຳປາ. ອັນນີ້ຄືເສດຖະກິດພິເສດເລີຍທ່ານ ຮອດເຂດເສດຖະກິດພິເສດແລ້ວທ່ານຜູ້ຊົມ. ອັນນີ້ຢູ່ຫຼັກ 9 ນີ້ ອັນນີ້ຄືເຂດເສດຖະກິດພິເສດສະຫວັນເຊໂນທ່ານຜູ້ຊົມ ຫຼືວ່າສະຫວັນໂລຈິສຕິກເນາະ. ນີ້ໆ ອັນນີ້ຄືຫົນທາງເຂົ້າໄປນີ້ ເຂດເສດຖະກິດພິເສດສະຫວັນນະເຂດ. ນີ້ ບັນຍາກາດກະຖ່າຍໃຫ້ທ່ານຜູ້ຊົມໄດ້ຮັບຊົມແບບນີ້ແຫຼະທ່ານຜູ້ຊົມ. ບັນຍາກາດແຄມຂ້າງທາງເດີ ນີ້ເດີ ບັນຍາກາດໃຫ້ທ່ານຜູ້ຊົມຮັບຊົມນຳກັນ. ຖ້າວ່າບໍ່ໄດ້ມາກະໄດ້ເຫັນເດ້ທ່ານຜູ້ຊົມ ໄດ້ເຫັນຫຼາຍບ່ອນຫຼາຍທີ່. ບັນຍາກາດ ອັນນີ້ກະເປັນບ່ອນໂຮງຮຽນນາຍສິບຂອງຕຳຫຼວດ ອັນນີ້ກະເປັນບໍລິສັດທ່ານຜູ້ຊົມ ກຳແພງບໍລິສັດ ທຣານຟອມເມີທ່ານຜູ້ຊົມ. ນີ້ເດີ ບັນຍາກາດແຄມຂ້າງທາງທ່ານຜູ້ຊົມເອີຍ ຮັບຊົມນຳກັນ. ບັນຍາກາດດີໆແບບນີ້ນີ້ ຫາຊົມໄດ້ຍາກ. ອັນນີ້ກະເບຍສະຫວັນທ່ານຜູ້ຊົມ ໂຮງງານເບຍສະຫວັນ. ອັນນີ້ເບຍສະຫວັນ ໂຮງງານເບຍສະຫວັນ ແລະ ອັນນີ້ນະ ໃຫຍ່ເດ້ ໂຮງງານເບຍສະຫວັນນີ້ ນ້ຳຂອງບໍ. ອັນນີ້ກະໂຮງເລື່ອຍຫຼັກ 12 ທ່ານຜູ້ຊົມ. ນີ້ໂຮງເລື່ອຍ ໂຮງເລື່ອຍນີ້ກະກວ້າງ ໂຮງເລື່ອຍຫຼັກ 12 ຍ້າຍມາຈາກແຕ່ໂຮງເລື່ອຍຕາເຈຍພຸ້ນແຫຼະ ກະມາຕັ້ງຢູ່ພີ້. ອັນນີ້ກະມີຫຍັງ ໂຮງສັດ ບໍລິສັດຫຼາຍທ່ານຜູ້ຊົມ ບໍລິສັດຫຼາຍຢ່າງເນາະ ຢູ່ເຂດນີ້ໝົດແຫຼະ ບໍລິສັດເຂົາຍ້າຍອອກມານອກພີ້ແຫຼະ ບໍລິສັດກະຫຼາຍເດ້ຄູ່ມື້ນີ້. ໂອ້ຍ ບັນຍາກາດແຄມຂ້າງທາງທ່ານຜູ້ຊົມເອີຍ ນີ້ຮອດບ້ານນາເຕີຍແລ້ວເດີ ນີ້ເດີ ບ້ານນາເຕີຍ ບໍ່ເກືອທ່ານຜູ້ຊົມ. ນີ້ຮ້ານຂາຍເກືອແຄມຂ້າງທາງນີ້ ນີ້ບ້ານນາເຕີຍ ສະຫວັນນະເຂດນີ້ ຂາຍເກືອນີ້ ຜູ້ໃດຢາກກິນເກືອກະມາຊື້ຢູ່ນີ້ໄດ້. ເກືອບ້ານນາເຕີຍວ່າເປັນແນວໃດກະສືບກິນເບິ່ງເນາະ. ອັນນີ້ແຫຼະບັນຍາກາດແຄມຂ້າງທາງ ນີ້ ອັນນີ້ກະຂາຍລົດ. ນີ້ກະບັນຍາກາດແຄມຂ້າງທາງທ່ານຜູ້ຊົມ ເຊໂນທ່ານຜູ້ຊົມ. ນີ້ຮອດແລ້ວເຊໂນນີ້ ນີ້ເຊໂນເດີ ນີ້ເດີ ແຄມຂ້າງທາງເຊໂນບໍ ບໍ່ແມ່ນ ບໍ່ແມ່ນ ໜອງໂກມທ່ານຜູ້ຊົມ ເວົ້າຜິດ ໜອງໂກມ ບ້ານໜອງໂກມ ຄິດວ່າຮອດເຊໂນແລ້ວ ບໍ່ແມ່ນເດີ ບ້ານໜອງໂກມ. ນີ້ໆ ວັດໜອງໂກມນີ້ ຈື່ແລ້ວນີ້ ວັດໜອງໂກມ. ໂອ້ຍ ຄິດວ່າຮອດເຊໂນ ບໍ່ແມ່ນເດີ ບ້ານໜອງໂກມທ່ານຜູ້ຊົມ ດັງເດ້ແຕ່ກ່ອນນະ ບ້ານໜອງໂກມນີ້. ຜູ້ໃດບໍ່ຮູ້ບ້ານໜອງໂກມນີ້ ປາດໂທ້ ຢູ່ສະຫວັນນະເຂດນີ້ ແປວ່າມາແຕ່ໃສໂລດແຫຼະ. ນີ້ ອັນນີ້ໂຮງຮຽນປະຖົມ ບັນຍາກາດແຄມຂ້າງທາງນີ້ ຂາຍທໍ່. ອັນນີ້ກະເປັນບ່ອນຫຍັງນີ້ ຮອລິເດສະຫວັນພາກ ບ່ອນພັກເຊົາເນາະ ບ່ອນວັນເສົາວັນອາທິດເຂົາມາທ່ຽວ. ອັນນີ້ກະບ່ອນອາບນ້ຳທ່ານຜູ້ຊົມ ນີ້ສຸລິນສຸກ ອາບນ້ຳ ສວນສະໜຸກທ່ານຜູ້ຊົມ ສວນສະໜຸກສະຫວັນນະເຂດ. ໂອ້ ນີ້ສວນສະໜຸກນີ້ກະກວ້າງທ່ານຜູ້ຊົມ ພາລູກພາຫຼານມາທ່ຽວມາຊົມໄດ້ເດີ ນີ້ສວນສະໜຸກເຂົານະ. ອັນນີ້ກະ ໂອ້ ໂຮງງານຢາສູບທ່ານຜູ້ຊົມ ຍ້າຍມາຈາກຫຼັກ 3 ຢູ່ໃນເມືອງພຸ້ນແຫຼະນີ້ ໂຮງງານຢາສູບ. ອັນນີ້ກະບ່ອນເຂົາບຳບັດເນາະ ແລ້ວບຳບັດຄົນຕິດຢາເສບຕິດທ່ານຜູ້ຊົມນີ້. ໂອ້ ຕົວພີ້ ຖັດມານີ້ ອັນນີ້ຈັ່ງແມ່ນໂຮງງານຢາສູບນີ້ທ່ານຜູ້ຊົມນີ້ ຍ້າຍມາແຕ່ຫຼັກ 3 ນີ້ ໂຮງງານຢາສູບ. ໂອ້ ກວ້າງ ໂຮງງານຢາສູບນີ້ກວ້າງເດີນີ້ທ່ານຜູ້ຊົມ ກວ້າງອີ່ຫຼີນີ້. ອັນນີ້ກະຮອດບ້ານອັນນັ້ນແລ້ວນີ້ ບ້ານທາດລະທ່ານຜູ້ຊົມ. ບ້ານທາດນີ້ທ່ານຜູ້ຊົມ ບ້ານທາດສະຫວັນນະເຂດນີ້ທ່ານຜູ້ຊົມ. ອັນນີ້ກະນີ້ແຫຼະ ໂອ້ ເຮືອນສາຍທາງນີ້ເກົ່າແກ່ເຮືອນນີ້ ແຕ່ກ່ອນ ແຕ່ກ່ອນ ແຕ່ເກົ່ານີ້ ໂອ້ຍ ເຮືອນ ບັນຍາກາດແຄມຂ້າງທາງ. ປ້າ ເຮືອນເຂົາຫຼູເດ້ນີ້ທ່ານຜູ້ຊົມ ເຮືອນຫຼູ ຫຼືເຮືອນແຝດເນາະ ເຮືອນແຝດ ມີສັນຍະລັກຫົງສອງໂຕ. ໂອ້ ບໍລິສັດທ່ານຜູ້ຊົມ ບໍລິສັດນິກອນທ່ານຜູ້ຊົມ ຮອດເຊໂນແລ້ວນີ້ ບໍລິສັດນິກອນເດີນີ້ທ່ານຜູ້ຊົມເດີ. ນີ້ບັນຍາກາດແຄມຂ້າງທາງນີ້ ປ້າ ໂອ້ຍ ພະນັກງານຫຼາຍເລີຍ. ອັນນີ້ຮອດແລ້ວເຊໂນນີ້ທ່ານຜູ້ຊົມນີ້ ຮອດທາງແບງເຊໂນແລ້ວເດີນີ້. ບັນຍາກາດທາງແບງເຊໂນທ່ານຜູ້ຊົມເອີຍ ບັນຍາກາດ ຜູ້ໃດມາເຊນອກເຊໂນກະຊິເຫັນເນາະນີ້ ຈົນຄ່ຳແລ້ວນີ້. ບັນຍາກາດເຊໂນນີ້ ຍາມແລງໆ ບັນຍາກາດເຊໂນ ໃຫ້ທ່ານຜູ້ຊົມເບິ່ງນຳກັນ. ເຊໂນບ້ານເຮົານີ້ ປ້ຳນ້ຳມັນ ປຕທ ເຊໂນເດ້ນີ້ທ່ານຜູ້ຊົມ. ນີ້ບັນຍາກາດອ້ອມຂອງເຊໂນນີ້. ນີ້ ອັນນີ້ກໍຮ້ານຂາຍປີ້ງໄກ່ທ່ານຜູ້ຊົມ ຢູ່ຄິວລົດເມເຊໂນເດີນີ້ເດີ. ຮ້ານຂາຍປີ້ງໄກ່ ປີ້ງໄກ່ແຊບເຂົາວ່າໄດ໋ ຢູ່ເຊໂນນີ້ນະທ່ານຜູ້ຊົມ. ນີ້ຮ້ານຂາຍຄຳພໍໃຈ. ບັນຍາກາດໃນຍາມແລງໆທ່ານຜູ້ຊົມ ຢາກສະຫຼຸມໆແລ້ວໄດ໋ນີ້. ບັນຍາກາດສະຫຼຸມໆແຫຼະ ຢູ່ເຊໂນແຫຼະນີ້. ໂອ້ຍ ນີ້ ໂອ້ ໂຮງງານ ອັນຫຍັງກໍ ທະນາຄານອິຊິລິດະ. ອັນນີ້ກໍຮ້ານແຄມຂ້າງທາງ. ບັນຍາກາດໃນເມືອງອຸທຸມພອນທ່ານຜູ້ຊົມ ເຊໂນນີ້ ອຸທຸມພອນເດີນີ້ເດີ. ປ້ຳນ້ຳໝອກນ້ຳມັນເນາະ ແຄມຂ້າງທາງທ່ານຜູ້ຊົມ. ບັນຍາກາດ ໂອ້ຍ ດີເດ້. ມັນຝົນຕົກມື້ນີ້ທ່ານຜູ້ຊົມ. ນີ້ຝົນຫາກະເຊົາໆໜ້ອຍໜຶ່ງແຫຼະ ຝົນຫາກະຊາ ນ້ຳຍັງຂັງຢູ່. ບັນຍາກາດນີ້ ໂອ້ຍ ເຢັນມື້ນີ້ທ່ານຜູ້ຊົມ. ນີ້ບັນຍາກາດຢູ່ເຊໂນນີ້ກໍເຢັນ ຝົນຮຳ ຝົນລິນແຫຼະນີ້ ຝົນລິນ ຝົນອັນນັ້ນແຫຼະ ຝົນໂປຍປາຍທ່ານຜູ້ຊົມ. ບັນຍາກາດກໍດີແດ່ໜ້ອຍໜຶ່ງ. ບັນຍາກາດມື້ນີ້ບໍ່ຮ້ອນອ້າວປານໃດ. ນີ້ບັນຍາກາດໃນຍາມແລງໆທ່ານຜູ້ຊົມ ເຊໂນນີ້ ຜູ້ໃດເຄີຍມາແດ່ ຖ່າຍໃຫ້ທ່ານຜູ້ຊົມເບິ່ງເນາະ. ຖ່າຍໃຫ້ຍາດຕິພີ່ນ້ອງຢູ່ຕ່າງປະເທດ ບໍ່ວ່າຢູ່ອາເມລິກາ ຫຼືວ່າຢູ່ແຄນາດາ ແຄນາດາ ຢູ່ເມັກຊິໂກ ເມັກຊິໂກເດີທ່ານຜູ້ຊົມ ຢູ່ນິວຊີແລນເນາະ ຫຼືວ່າຢູ່ເຟຣນຊ໌ເນາະ ຫຼືວ່າຝຣັ່ງເສດເນາະ ກະສາມາດຮັບຊົມໄດ້. ເມື່ອຄິດຮອດບ້ານຄິດຮອດຊ່ອງກໍເບິ່ງຄລິບນີ້ໄດ້ເດີທ່ານຜູ້ຊົມເດີ. ຄລິບນີ້ຖ່າຍບັນຍາກາດບ້ານເຮົາໃຫ້ເບິ່ງນີ້ແຫຼະ. ຍາດຕິພີ່ນ້ອງຢູ່ຕ່າງປະເທດກໍຮັບຊົມໄດ້ທ່ານຜູ້ຊົມ. ເບິ່ງບັນຍາກາດບ້ານເມືອງເຮົາຫັ້ນນະ ວ່າໃນຍາມແລງໆ ໃນຍາມຄ່ຳຄືນເປັນແນວໃດ ບັນຍາກາດບ້ານເມືອງລາວຂອງພວກເຮົາ. ເມື່ອຄິດຮອດບ້ານຄິດຮອດຊ່ອງກໍເບິ່ງຄລິບນີ້ໄດ້ນີ້ທ່ານຜູ້ຊົມ. ອັນນີ້ຄືຢູ່ເຊໂນທ່ານຜູ້ຊົມ ຢູ່ເມືອງອຸທຸມພອນ ຢູ່ເຊໂນເຮົາ ຢູ່ເຊໂນນີ້ ເຊບໍ່ມີນ້ຳເຂົາວ່າ ເຊໂນ ເຂົາເອີ້ນວ່າເຊບໍ່ມີນ້ຳເດີທ່ານຜູ້ຊົມ. ນີ້ ມີແຕ່ນ້ຳຝົນຊື່ໆ ເຊນະບໍ່ມີ ເຊບໍ່ມີນ້ຳ. ນີ້ບັນຍາກາດທ່ານຜູ້ຊົມ ບັນຍາກາດເຮືອນຂອງປະຊາຊົນແຄມຂ້າງທາງ ຢູ່ເມືອງອຸທຸມພອນ ຫຼືວ່າເມືອງເຊໂນ ນີ້ແຂວງສະຫວັນນະເຂດເຮົານີ້ແຫຼະທ່ານຜູ້ຊົມ. ນີ້ເຮືອນ ໂອ້ຍ ສວຍສົດງົດງາມເລີຍ ເຮືອນພໍ່ແມ່ປະຊາຊົນ. ນີ້ ອັນນີ້ກໍຮ້ານແຄມຂ້າງທາງທ່ານຜູ້ຊົມ ຖ່າຍບັນຍາກາດດີໆໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ນີ້ບັນຍາກາດ ເຮົາກໍບໍ່ໄດ້ມາດົນບາງທີເນາະ ຢູ່ຕ່າງປະທອກຕ່າງປະເທດກໍເບິ່ງຄລິບນີ້ໄດ້ທ່ານຜູ້ຊົມ. ເບິ່ງວ່າບ້ານເມືອງເຮົານີ້ເປັນແນວໃດຫັ້ນນະ. ເບິ່ງຄລິບດຽວນີ້ຈົບເລີຍເດ້ນີ້. ຖ່າຍສາຍທາງນີ້ ສາຍທາງເລກ 9 ໃຫ້ເບິ່ງທ່ານຜູ້ຊົມ. ນີ້ສາຍທາງເລກ 9 ແລ້ວນີ້ ຕັ້ງແຕ່ສະຫວັນພຸ້ນຖ່າຍມາໃຫ້ເບິ່ງຈົນຮອດເຊໂນນີ້. ບັນຍາກາດແບບນີ້ ຈົນຄ່ຳທ່ານຜູ້ຊົມ. ນີ້ບັນຍາກາດ ຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນ. ນີ້ເຮືອນ ອັນນີ້ກໍຮ້ານຄ້າຮ້ານຂາຍ ກໍມີຄົນມາຊື້ຈ່າຍສອຍ ຊື້ຈ່າຍສອຍຕ່າງໆ ແລ້ວນີ້. ບັນຍາກາດນີ້ໃນຍາມແລງໆ ທ່ານຜູ້ຊົມ ຫາຊົມໄດ້ຍາກເດ້ ບັນຍາກາດແບບນີ້ ກໍເລີຍຖ່າຍໃຫ້ທ່ານຜູ້ຊົມຮັບຊົມນຳກັນ ເພື່ອເປັນກຳລັງໃຈ. ບາງທີຢາກມາທ່ຽວລາວເຮົາເດ້ ພໍ່ແມ່ພີ່ນ້ອງຢູ່ຕ່າງປະເທດເນາະ ຢາກມາທ່ຽວລາວກໍຈະໄດ້ເຫັນຄລິບນີ້ກ່ອນຫັ້ນນະ ເພື່ອເປັນໄກໃຫ້ເບິ່ງ ໄກໃຫ້ມີແຮງບັນດານໃຈ ຢາກກັບມາທ່ຽວລາວເຮົາກໍໄດ້. ບ້ານເມືອງເຮົາກໍສະຫງົບແລ້ວເດ້ ກໍມາເບິ່ງມາຊົມໄດ້ ທ່ຽວມາຊົມຈັກທິດໜຶ່ງສອງທິດກໍໄດ້ ກ່ອນຈະກັບໄປປະເທດຝຣັ່ງເສດບໍ ຫຼືວ່າອາເມລິກາບໍເນາະ. ຂໍຂອບໃຈເດີທ່ານຜູ້ຊົມທີ່